ສະບາຍດີພີ່ນ້ອງ FC ຊາວລາວທີ່ຢູ່ພາຍໃນປະເທດ ແລະ ຊາວລາວທີ່ຢູ່ຕ່າງປະເທດ ທີ່ຟັງພາສາລາວເຂົ້າໃຈ. ມື້ນີ້ພໍ່ໃຫຍ່ປຸ້ຍຊິມາບອກຂ່າວດີພີ່ນ້ອງຊາວລາວເນາະ ເລື່ອງລາຍຮັບຈາກການຕັ້ງຢູທູບເບີເນາະພີ່ນ້ອງເນາະ, ລາຍຮັບຈາກການເຮັດຄລິບລຽວໃນເຟສບຸກເນາະ ກະລາຍຮັບຈາກການເຮັດຕິກຕັອກເດີພີ່ນ້ອງເດີ. ອັນທີ່ໄດ້ຍິນຂ່າວວ່າປະເທດລາວເຮົາສ້າງລາຍຮັບຈາກຕິກຕັອກ ຈາກເຟສບຸກ ຈາກຢູທູບເບີ ມັນບໍ່ໄດ້ດອກເນາະພີ່ນ້ອງເນາະ, ມັນໃຊ້ບໍ່ໄດ້. ເບີລາວ ທະນາຄານລາວເຮົາຕັ້ງໄປຊື່ໆ ພີ່ນ້ອງເອີຍ, ບໍ່ມີລາຍຮັບຫຍັງເນາະ. ຖ້າເຮົາຢາກສ້າງລາຍຮັບຈາກເຟສບຸກ ຈາກຕິກຕັອກ ແລ້ວກໍຈາກຢູທູບເບີ ບັນຫາທີໜຶ່ງຄືເຮົາຕ້ອງໃຊ້ເບີໄທ ຕັ້ງເປັນບັນຊີເບີຂອງໄທ ແລ້ວກໍໃຊ້ທະນາຄານຂອງປະເທດໄທເນາະພີ່ນ້ອງ ຈຶ່ງສາມາດສ້າງລາຍຮັບຈາກເຟສບຸກ ຈາກຕິກຕັອກ ແລ້ວກໍຈາກຢູທູບເບີເນາະພີ່ນ້ອງເນາະ. ອັນທີ່ຄົນລາວເຮົາມາເວົ້າວ່າສ້າງລາຍຮັບນັ້ນແນວນັ້ນແນວນີ້ ເປັນການຕົວະກັນຊື່ໆ ພີ່ນ້ອງເອີຍ. ນີ້ພໍ່ໃຫຍ່ປຸ້ຍແຊຄລິບພໍ່ໃຫຍ່ປຸ້ຍນີ້ອອກໄປຫຼາຍໆ ພີ່ນ້ອງ ໃຫ້ພີ່ນ້ອງລາວເຮົາໄດ້ຮູ້ໄດ້ເຫັນໄດ້ຮູ້ຈັກນຳກັນເນາະພີ່ນ້ອງເນາະ. ພໍ່ໃຫຍ່ປຸ້ຍບໍ່ຂີ້ຖີ່ບໍ່ກັກດອກພີ່ນ້ອງເອີຍ, ຄັນວ່າໄດ້ກໍໄດ້ ຄັນວ່າບໍ່ໄດ້ກໍຄືບໍ່ໄດ້ເນາະພີ່ນ້ອງ. ເອົາແຊຄລິບພໍ່ໃຫຍ່ປຸ້ຍໃຫ້ພີ່ນ້ອງລາວເຮົາໃຫ້ທົ່ວເຖິງກັນເດີພີ່ນ້ອງເດີ. ເອົາ ຄລິບໜ້າພໍ້ກັນໃໝ່.